ລະເລກສະແດງຄວາມເສົ້າສະຫຼົດໃຈ ຈາກຄະນະປະຈຳສະພາປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ເຖິງຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ ແກ່ສະຫາຍ ໄຊສົມພອນ ພົມວິຫານ. ຄະນະປະຈຳສະພາປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ມີຄວາມເສົ້າສະຫຼົດໃຈ ແລະ ສຸດແສນອາໄລ ເມື່ອໄດ້ຮັບຂ່າວຕໍ່ການເຖິງແກ່ມໍລະນະກຳຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຂໍສະແດງຄວາມໄວ້ອາໄລຢ່າງສຸດຊຶ້ງມາຍັງສະພາແຫ່ງຊາດ, ປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄອບຄົວ ແລະ ຍາດຕິພີ່ນ້ອງຂອງສະຫາຍ ໄຊສົມພອນ ພົມວິຫານ. ພວກຂ້າພະເຈົ້າຈະຈາລຶກຄຸນງາມຄວາມດີຂອງສະຫາຍ ໄຊສົມພອນ ພົມວິຫານ ທີ່ໄດ້ປະກອບສ່ວນອັນສຳຄັນຢ່າງໃຫຍ່ຫຼວງເຂົ້າໃນພາລະກິດຂອງການສ້າງສາສັງຄົມນິຍົມຂອງປະຊາຊົນລາວ, ກໍຄືການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືທີ່ດີງາມລະຫວ່າງສອງຊາດ, ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດໄປ. ຄະນະປະຈຳສະພາປະຊາຊົນສູງສຸດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ.